ໂອ້ ປູກແບບນັ້ນເລີຍ ບັດໃຫຍ່ມັນກໍ ຕົວນີ້ຫັກເບິດບັດນີ້. ຕົວນີ້ຊິຫັກລະ ກິນບໍ່ ຊິອັນນັ້ນເດັດ. ບໍ່ ຄວາມໝາຍກໍຄືແບບເຮົາຫິ້ວເຂົ້າເລີຍນະ ເມື່ອໄດ້ດົມມັນຫອມເດ້. ຄົນຫວຽດເຮັດນະ ແບບໃສ່ປຸຍແບບ. ໄປກັບໃຜ? ຂ້ອຍໄປຫຼິ້ນກັບໝູ່ ຂ້ອຍບໍ່ໄດ້ຕັ້ງໃຈໄປຫາເຈົ້ານະ ຂ້ອຍ ໂດຍ ແຕ່ຂ້ອຍຜ່ານຊື່ ໆ. ມັນງາມ ສູງສ່ຳໃດ? ຕອນຂ້ອຍໄປສ່ຳນີ້. ນີ້ສ່ຳນີ້ ໄວເລີຍເນາະ. ໂດຍ ຈະໃສ່ປຸຍບໍ່? ຈະໃສ່ຫຼາຍບໍ່? ມັນຂຶ້ນກັບດິນແມ່ນບໍ່? ຢູ່ອັນນັ້ນທົ່ງບາຍບໍ່? ໂດຍ ບໍ່ໄດ້ໃສ່ ມີແຕ່ຢູ່ບ້ານເຮົາ ເຮົາໃສ່ປຸຍອັນນັ້ນຂອງເພິ່ນ. ຕອນນັ້ນອ້າຍເຈັບກັບອ້າຍເມກໄປ. ໄປຊື້ແນວກິນໃຫ້ລູກໃຫ້ຫຼານເດີ. ໂດຍ ຂອບໃຈຫຼາຍເດີ ບໍ່ແຈ້ງ. ໂດຍ ເຮັດແນວໃດ? ຄັນນ້ອງເດີມບໍ່ພາມາກະບໍ່ໄດ້ໃຫ້ຊ້ຳ 50 ພັນ. ໂດຍ ຂອບໃຈນ້ອງເດີມເດີທີ່ພາມາ. ໂອເຄ ພີ່ນ້ອງ ເປີດພາບມາ ພີ່ນ້ອງເອີຍ ມາຮອດນ້ອງເດີມແລ້ວ ພີ່ນ້ອງເອີຍ. ສະບາຍດີເດີອ້າຍເມກ. ສະບາຍດີນ້ອງ. ສະບາຍດີເດີອ້າຍເຈັບ. ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດທຸກຄົນເດີ. ສະບາຍດີ. ໂດຍ ສະບາຍດີເດີ ສະບາຍດີເດີ ເນາະ. ເດີນທາງມາຮອດບ້ານນ້ອງເດີມ ປະໂຕ ໃສ່ເພັດໃສ່ພອຍເລີຍບັດນີ້. ທຸແມ່ ທຸ ທຸ ດີໃຈ. ໂອ້ ບໍ່ແມ່ນຄົນໃຈບຸນ. ໂອ້ ຕຸ້ມຫູ ໂອ້ ເພັດບໍ່? ເພັດແຫຼະ ເພັດພອຍ. ດື່ມໃຈຕິໄໝໃຈ ໃຈອະ ລາວບອກໃຫ້ດື່ມ ຂອບໃຈ. ດື່ມ ລາວບອກໃຫ້ດື່ມ. ເຮັດຫຍັງ ເຮັດຫຍັງມາ? ຮະ? ຕໍ່ຄິວບໍ່? ບໍ່ ຂົນຕາບໍ່? ບໍ່ໄດ້ຕໍ່ ຕໍ່ຂົນຕາບໍ່? ບໍ່ ບໍ່ອີ່ຫຼີ? ບໍ່ ຄືວ່າມັນແຂງ. ທາຕອນນັ້ນ ມາຄະລະ ເດີ ນີ້ທຽບໃສ່ນີ້. ໂອ້ ນ້ອງເດີມ ຕຶງຕັງ ຕຶງເດ້ ໄປນັ່ງຕຽງ ຕຶງເດ້ ຊິປູກອັນນັ້ນເຊື້ອ ໄທແລນ ເຊື້ອ ສະບາຍດີໄທແລນ. ເສື້ອນ້ອງເດີມ 195. ກິນນ້ຳກິນໄຫນເດີ ຫິວເຂົ້າເດ້. ກິນແລ້ວບໍ່ ເຂົ້ານ້ຳຕຳປາ? ຍັງກຳລັງອັນນັ້ນ ອຸ່ນເຂົ້າ ແນວກິນແນວຢາກເດ້. ກິນໝາກແຕງ ຊິກິນນຳເດ້. ເຫັດໝາກແຕງ ເຫັດ ຂາມັນ ໂອ້ ບໍ່ ຄັນມີແນວກິນກໍຊິຖ້າກິນເຂົ້ານະ. ໜຶ້ງເຜື່ອຢູ່ບໍ່? ຫຼາຍຢູ່ບໍ່? ຖາມເອື້ອຍກ່ອນ ເພາະແດບປາແດກ ເພາະແດບ. ນ້ອງເດີມເອີຍ ມາພີ້ ມາພີ້ ຮະ ມາພີ້. ຊິເບິ່ງເຂົ້າ ປາທູ. ຂອບໃຈຫຼາຍໆເດີ ອ້າຍເຈັບ. ພໍດີເລີຍ ຕຳໝາກແຕງ ຕຳໝາກແຕງພໍດີເລີຍກັບອັນນີ້ ທອດກໍໄດ້ ປີ້ງກໍໄດ້. ເຈົ້າຄືງາມດຽວນີ້. ບໍ່ ບໍ່ງາມ ອີ່ຫຼີເດ້. ໃຫ້ FC ເມັ້ນມານຳກັນເດີພີ່ນ້ອງ. ຍ້ອນເສື້ອບໍ່? ເສື້ອກໍງາມ. ເສື້ອໃຜ? ເສື້ອແມ່. ເຈົ້າປູກອີຫຍັງເກາະ? ເຈົ້າວ່າຊິປູກອີຫຍັງ? ໃນອັນນັ້ນເຈືອ. ອີຫຍັງໃນເຈືອ? ເວົ້າດີໆ. ບໍ່ຮູ້ພາສາລາວເຂົາເອີ້ນ ໝາກນັດ. ເອີ ໝາກນັດ. ສະບາຍດີເດີ. ຮູ້ຈັກບໍ່? ບໍ່ຮູ້ບໍ່? ເຫັນໃນຄລິບແຕ່ບໍ່ຮູ້ຊື່. ເຫັນໃນຄລິບຢູ່ຕອນໃດ? ໃນຄລິບໃດ? ອັນນັ້ນເຫັນລົງຄລິບ. ເບິ່ງຄລິບຢູ່ບໍ່? ເບິ່ງ. ອໍ ສະແດງວ່າເຂົາເຈົ້າຕິດຕາມເດ້. ບໍ່ຮູ້ຊື່ແຕ່ວ່າຕິດຕາມຢູ່. ບໍ່ຈັນ ສະບາຍດີເດີ. ເຫັນໃນຄລິບວ່ານັ້ນ ອ້າຍເພິ່ນມາເບິ່ງເຮືອນອ້າຍແຈັບ ເຫັນໃນຄລິບ. ໂອ້ ເບິ່ງຄລິບ ສົມພໍວິວຂຶ້ນ. ຄລິບນັ້ນນີ້ວິວຂຶ້ນ. ຈາສະບາດເອົາ ເຂົາລະ ທຸເອີ ຂອບໃຈເດີ. ຂອບໃຈ. ຈະດາກເຫັນໜ້ອຍໂຕ ລູກນ້ອຍ ພີ່ນ້ອງເອີຍ. ຈະດາກເຫັນ. ໂອ້ ບໍ່ສະບາຍນະ ແນວໃດ ສະບາຍດີບໍ່? ສະບາຍດີ. ເຮັດຫຍັງຊ່ວງນີ້? ເສຍຫຍ້າ. ຍັງບໍ່ແລ້ວບໍ່ເສຍຫຍ້າ? ແລ້ວ. ແລ້ວແຫຼະ ງາມແລ້ວບໍ່? ບໍ່ງາມ. ອ້າວ ເສຍຫຍ້າແລ້ວເສຍອີກ? ບໍ່. ແລ້ວມື້ໃດ? ດົນລະແລ້ວ. ເຮັດຫຍັງຊັ້ນແຕ່ລະມື້? ໄປຮັບຈ້າງ ບາງມື້ກໍໄປຮັບຈ້າງ ບາງມື້ກໍບໍ່ ເພາະວ່າຊ່ວງນີ້ຝົນຕົກ ໄປຮັບຈ້າງກໍ ໄປຮັບຈ້າງນຳອັນນັ້ນ ບໍລິສັດໃສ່ປຸ໋ຍ. ໃສ່ປຸ໋ຍ. ໂດຍ ແຕ່ດຽວນີ້ບໍ່ໄດ້ໄປ ເພາະວ່າຝົນຕົກ. ມານັ່ງ ຂຶ້ນໄປນັ່ງ. ນ້ອງເດີມເຊີນໄດ້ຫຼາຍເທື່ອ ຈັ່ງໄດ້ຫາຍເດ້. ເຈົ້າອັດໂຕດັງແດກເຈົ້າ. ສ່ຳແມ່ຕົວເອງເລີຍເນາະ. ມື້ອື່ນໄປໃສນ້ອງເດີມ? ມື້ອື່ນບໍ່? ບໍ່ຮູ້ຄືກັນ. ສະແດງວ່າບໍ່ໄດ້ໄປເດ້ມື້ອື່ນ. ຈື່ບໍ່ສັນຍາກັນໄວ້ແຕ່ຕອນນັ້ນນະ? ຕອນໃດ? ບໍ່ມີຫຍັງຊັ້ນ ຊິໄປເກັບ ເກັບ ເກັບ ບໍ່ໄດ້ໄປນຳກັນຊະ. ກັບບໍ່ແມກເດ້ ເກັບຫອຍແຕ່ມື້ນັ້ນ ລືມບໍ່? ກາງເວັນວ່າຊິໄປເກັບຫອຍ ບໍ່ໄດ້ໄປ. ນ້ຳມັນຫຼາຍ ຢ້ານວ່າ ເພາະວ່າ ບໍ່ມີບໍ່ຊ່ວງນີ້? ຝົນຕົກຄູ່ມື້. ທາງນັ້ນ ຜູ້ນັ້ນຫິວເຂົ້າເດ້ ຜູ້ນັ້ນ. ຮະ? ຫິວເຂົ້າ ຜູ້ນັ້ນຫິວເຂົ້າ. ຈັ່ງນ້ອຍບັດອັນນັ້ນ ບັດແລ້ວ ອັນນັ້ນເອື້ອຍໜຶ້ງເຂົ້າ ໂຈກ ກິນເຂົ້າກິນນ້ຳ. ໃສ ເອື້ອຍເພິ່ນເຮັດຫຍັງຢູ່ໃນ? ເອື້ອຍເພິ່ນເຮັດຫຍັງຢູ່ໃນ? ຮະ? ສະບາຍດີເດີ. ທ້ໍ ໜ້າຕາສົດໃສເນາະ ດຽວນີ້ເນາະ. ມີລະບໍ່? ມີລະບໍ່? ເຂົ້ານ້ຳຕຳປາ ກຳລັງໜຶ້ງບໍ່? ອຸ່ນເຂົ້າ. ໂອ້ ບໍ່ພໍກິນດອກຊັ້ນ ຊິມາກິນຢູ່ເຮືອນເດີຊັ້ນເດີ. ສະບາຍເນາະ. ຖອກຖິ້ມບໍ່? ໂອ້ ຄັກເດີ. ນ້ອງເດີມໄປໃນ? ວ່າຊິໄປອັນນັ້ນ. ໄປໃສນ້ອງເດີມ? ຊິປູກອັນນັ້ນ ແນວໝາກ. ໂອເຄ ໃນລະຫວ່າງລໍຖ້າເອື້ອຍເພິ່ນເຮັດ ປູກອັນນີ້ກ່ອນ. ຂ້ອຍຢາກເບິ່ງລາວປູກໝາກນັດ ບໍ່ແມ່ນປູກເຈື່ອເດີ. ໂດຍ. ປູກຢູ່ໃສ? ຢູ່ຫຼັງເຮືອນຄົວ. ອ້າວ ປູກຫຍັງຢູ່ຫຼັງ? ກໍໃຫ້ດາກ. ອໍ ທາງນີ້ດອກ ນ້ຳມັນອອກ. ເຈົ້າຊິປູກຢູ່ໃສບັດນີ້? ຊິໄປໂຈະດາກກ່ອນ ນ້ຳ. ໃສ ປູກຢູ່ໃສ? ຮະ? ປູກຢູ່ອັນນັ້ນເລີຍ. ພາ ໂອ້ ຄັກ ຜັກສວນຄົວນີ້. ອໍ ຜັກອີ່ຫຍັງນີ້ນ້ອງເດີມ? ບໍ່ຮູ້ພາສາລາວເຂົາເອີ້ນຜັກອີ່ຫຍັງ. ພາສາເຮົາເດ? ຜັກສີແກນບໍ່? ຜັກສີແກນ ປັດ ປັດ. ໂອ້ ປູກແບບນັ້ນເລີຍ. ບັດໃຫຍ່ມັນກໍ ຕົວນີ້ຫັກເບິດບັດນີ້. ຕົວນີ້ຊິຫັກລະ. ໄດ້ແນວມາແຕ່ໃສ? ຊື້ ຊື້ເອົາ ຊື້ມາກິນໝາກ ແຕ່ອັນນັ້ນ ຕົວນີ້ເລີຍປູກ. ໂອ້ ຄັກ ປໍ ໝາກພອກ ໝາກເຜັດ ຄົບຊຸດ. ນີ້ ອາຫານທີ່ບໍ່ເຈັບມັກ ມະເຂືອ ເຫັດປົ່ນ ມີຕາໜ່າງຄົບຊຸດ ແຕ່ວ່າລັກມັນບໍ່ຢາກໄດ້ປານໃດ ນ້ອງເດີມ. ງົວຕຳໜ້ອຍໜຶ່ງກໍລົ້ມລະ. ຄົບ ຜັກອີຫຍັງຢາກໄດ້. ຄົບອີຫຍັງຢາກໄດ້ ຄົບເບິດນະ. ຊື້ປາມາເຮັດກໍໄດ້ລະ ເຮັດກ້ອຍເຮັດລາບ ຄົບເບິດບໍ່? ເຮັດ ບໍ່ ກ້ອຍເຮັດລາບເດ້ ບໍ່ຄົບ. ຜັກຄົບບໍ່? ບໍ່ ມີແຕ່ ຜັກອີຫຍັງນີ້? ຕົວນີ້ບໍ່? ເດັດເບິ່ງ ເດັດເບິ່ງໜ້ອຍໜຶ່ງມາ ຊິດົມ ບໍ່ສະບາຍປານໃດ. ໂອ້ ຫອມນະ ຢາກກິນເລີຍນະພີ່ນ້ອງ. ຢາກກິນບໍ່? ຊິອັນນັ້ນເດັດ. ບໍ່ ຄວາມໝາຍກໍຄືແບບເຮົາຫິວເຂົ້າເລີຍນະ ເມື່ອໄດ້ດົມມັນຫອມເດ້. ມື້ອື່ນບໍ່ທັນຮູ້ວ່າໄປໃສ ຖ້າຝົນບໍ່ຕົກຫັ້ນນະ ໄປໃສ? ຖ້າຝົນບໍ່ຕົກບໍ່? ໂດຍ. ບໍ່ຮູ້ຄືກັນວ່າຊິໄປໃສ. ງາມບໍ່ສວນຫັ້ນ? ສວນກາເຟບໍ່? ເຈົ້າໃສ່ປຸຍ? ບໍ່ງາມປານໃດ. ແຕ່ບໍ່ທັນໂຕຢູ່ຫັ້ນແມ່ນບໍ່? ຢູ່ຫັ້ນງາມເດ້ ຂ້ອຍໄປເບິ່ງມື້ນັ້ນ. ຢູ່ທາງວາຍບໍ່? ແມ່ນ ສ່ຳແບບຄົນຫວຽດເຮັດນະ ແບບໃສ່ປຸຍແບບ. ໄປກັບໃຜ? ຂ້ອຍໄປຫຼິ້ນກັບໝູ່ ຂ້ອຍບໍ່ໄດ້ຕັ້ງໃຈໄປຫາເຈົ້ານະ ຂ້ອຍ ໂດຍ ແຕ່ຂ້ອຍຜ່ານຊື່ ໆ. ມັນງາມສູງສ່ຳໃດ? ຕອນຂ້ອຍໄປສ່ຳນີ້. ນີ້ສ່ຳນີ້ ໄວເລີຍເນາະ. ໂດຍ. ເຈົ້າໃສ່ປຸຍບໍ່? ເຈົ້າໃສ່ຫຼາຍບໍ່? ມັນຂຶ້ນກັບດິນແມ່ນບໍ່? ຢູ່ອັນນັ້ນທົ່ງວາຍບໍ່? ໂດຍ. ບໍ່ໄດ້ໃສ່ ມີແຕ່ຢູ່ບ້ານເຮົາ ເຮົາໃສ່ປຸຍອັນນັ້ນຂອງເພິ່ນ. ຕອນນັ້ນອ້າຍເຈັບກັບອ້າຍເມກໄປ. ໂດຍ. ບໍ່ໃສ່. ແຕ່ວ່າສຸດຍອດ ຂ້ອຍຄິດວ່າມັນຊິບໍ່ງາມປານນັ້ນນະ. ລວຍເດ້ ຄັນເຮັດແບບເຮັດຫຼາຍລວຍເລີຍເດ້ ອີ່ຫຼີ. ບໍ່ລວຍ. ບໍ່ ຄັນເຮັດຫຼາຍລວຍເດ້ ແບບກາເຟມັນໄດ້ນະ. ຄົນຊິມີບຸນແບບນັ້ນແຫຼະ. ເອົາມາເບິ່ງໃຫ້ກັນ. ໂຕ ເປັນຫຍັງ? ໝົດ. ໂອເຄແລ້ວ ຊິເປັນເຈແລ້ວ. ຍັງມີບໍ່ດິນ? ເບິດເທົ່ານັ້ນບໍ່? ເບິດເທົ່ານັ້ນ. ຄິດວ່າມີທາງອື່ນ ເຈົ້າກໍທາງອີກ ເຮັດຕໍ່ອີກ. ບໍ່ ບໍ່ມີຫຍັງນະ. ໄປນັ່ງຕຽງ. ໄປ ຮຽບຮ້ອຍບໍ່? ບ່ອນນັ້ນກະໂປຍມີບ່ອນໜຶ່ງ ດິນເຮົາ ບ່ອນນັ້ນຕິດຫ້ວຍອັນນັ້ນກະໂປຍ. ແຖວນັ້ນຄືກັນບໍ່? ໂດຍ. ດິນມັນໄດ້ນະ ເຂດນັ້ນນະ. ອັນນັ້ນກວ້າງແດ່ໜ້ອຍໜຶ່ງ ພຸ້ນດິນນ້ອງເດີມ. ໂອ້ ຜັກງາມ ມັນເຫຼືອກິນແລ້ວນີ້. ມັນຢູ່ໃນຂີ້ດື້. ເອົາເດີ ນ້ຳເດີ ນ້ຳບໍ່ເຈັບ ຕັກໃຫ້ບາງຢາ. ພາກັນຕັດຄລິບ ຕັດຂອງຕັດຄລິບພີ່ນ້ອງ. ເມລິນ ສະບາຍດີ. ທຸ ສະບາຍດີ. ສະບາຍດີ. ໝາກເງາະໃຜນີ້? ໝາກເງາະອັນນັ້ນອ້າຍນ້ອຍ. ອໍ ຄືວ່າໝາກເງາະເຈົ້ານີ້ເບິດເລີຍ. ມາ ໄປ ໄປ ໄປກິນນຳແມ່ ຢ່າເຊາະ ທາງນີ້ຍັງຜູ້ສາວຢູ່. ຫອມເລີຍ ຜັກເລີຍພີ່ນ້ອງ. ຜັກອາລອສ. ອາລອສ. ອາລອສ ພາສາເຮົາເອີ້ນຜັກອາລອສ ພາສາລາວເຮົາບໍ່ຮູ້ວ່າເຂົາເອີ້ນຜັກອີ່ຫຍັງ. ມາອີກແລ້ວ ເຕັ້ນ ເຕັ້ນ ເຕັ້ນກ່ອນບັດໜຶ່ງ ເຕັ້ນກ່ອນບັດໜຶ່ງ. ເຕັ້ນ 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 ເຕັ້ນກ່ອນບັດໜຶ່ງ ເຕັ້ນກ່ອນບັດໜຶ່ງ. ຂີ້ດື້. ຂະໜາດນັ້ນເພິ່ນໄດ້ຍິນສຽງເພງ ເພິ່ນເຕັ້ນເລີຍ. ດີແຕ່ວ່າ ອາຫອງ ໂທ້ໆໆ ນີ້ເຮັດຄືອ້າຍນ້ອຍເຮັດນີ້ ເຮັດແບບນີ້ ຈະປູກອັນນັ້ນ ບໍ່ປູກດອກໝາກແຕງ ມັນຊິກິນບໍ່ດົນ ປູກໝາກສະເຫວີ ກິນເບິດປີ. ໂດຍ. ນີ້ທາງຫຼັງທາງກ້ອງເອົາຜັກ ລອງເຮັດເບິ່ງ ເຮັດເປັນຢູ່ບໍ່ແບບນີ້? ເປັນ. ລອງເຮັດເບິ່ງ ແລ້ວກໍເອົາແນວນຳເຂົາມາ ແຕ່ອັນນັ້ນບໍ່ຄ່ອຍຢາກປູກປານໃດ ຜັກແບບຄືອ້າຍນ້ອຍ. ເປັນຫຍັງ? ເພາະວ່າຄັນເຮົາປູກອັນນັ້ນເຮັດເຮືອນຄົວ ຢ້ານ ຢ້ານງູ. ບໍ່ໃຫ້ເຮັດຕິດນະ ບໍ່ໃຫ້ຕິດເຮືອນນະ ບໍ່ໃຫ້ຕິດ ອັນນີ້ມັນຈະຕິດຫ້ອງນ້ຳແຫຼະ ເອົາເຮັດຫ່າງໆເນາະ ແຕ່ວ່ານ້ອຍໆ ອັນນັ້ນນ້ອຍໆ ແຕ່ວ່າມັນກໍມີຂອງກິນນີ້ເດ້ ເພາະວ່າຜັກມັນມີຄົບເລີຍ. ໂດຍ. ພີ່ນ້ອງເອີຍ. ດົນນານລະອ້າຍເຈັບ ໄດ້ໄປຢ້ຽມໄປຢາມເອື້ອຍຊິມກໍ ເອື້ອຍຊິມບໍ່? ໂດຍ. ໂອ້ ບໍ່ມີແນວຝາກ. ບໍ່ມີແນວຝາກກໍມາຢ້ຽມມາຢາມ ເພື່ອອັນນັ້ນ FC ຄິດຮອດ. ແມ່ນເນາະ ໄປບໍ່? ໄປ. ແມ່ລິນເດ້? ແມ່ລິນຢູ່ກັບແມ່ເດີ. ຢູ່ກັບແມ່ກ່ອນກໍໄດ້ ໄປ ໄປເບິ່ງ ໄປເບິ່ງນ້ອງຊິມກ່ອນພີ່ນ້ອງເອີຍ. ຖ່າຍຢູ່ນີ້ເນາະ ໄປຫານ້ອງຊິມພີ່ນ້ອງເອີຍ. ນ້ອງຊິມ ອ້າຍຄົນຫຼໍ່ ພັກຜ່ອນຢູ່ບໍ່ມື້ນີ້? ເພິ່ນນຽນລັອກກະແຈ. ແຮງອັນນັ້ນເຂດຫ້ວຍດຳແຮງງາມ ເຮົາປູກກາເຟ. ຫ້ວຍດຳງາມ ແຕ່ວ່າຫຍ້າ ຫຍ້າກໍງາມ. ແມ່ນ ແຕ່ວ່າເຮົາເສຍຫຍ້າບໍ່ທັນ. ຄືຂອງຂ້ອຍອັນນັ້ນຕິດບ່ອນເຮົາປູກກາເຟຢູ່ບ້ານນີ້ ເດືອນໜຶ່ງເສຍສອງເທື່ອ ແຕ່ກາເຟບໍ່ງາມ. ກາເຟຕົວນັ້ນບໍ່? ໂດຍ. ຕົວຢູ່ນີ້ແມ່ນບໍ່? ໂດຍ ຢູ່ນີ້ ຢູ່ບ້ານເຮົາ ບ້ານອາລີ. ບາງຢ່າຂ້ອຍໄປເບິ່ງຖືກເສຍແລ້ວ. ໂອ້ ຫຍ້າມັນປ່ອງໄວເລີຍ. ຈະເຮັດເຮັກຕາໜຶ່ງ ສ່ຳຊິເກັບກາເຟໂຕຢູ່ຫັ້ນ ໂຄດງາມ. ຢູ່ທົ່ງຫວາຍບໍ່? ໂອ້ ໂທ້ໆໆໆ ໂອ້ ງາມເນາະ. ໄດ້ມາແຕ່ໃສນີ້ນ້ອງຊິມ? ໂອເຄ ໂອເຄ ສະບາຍດີເດີນ້ອງຊິມເດີ. ໂດຍ ສະບາຍດີ. ໂທ້ ສະອາດສະອ້າງເດີ. ໃສແນວກິນແນວຢາກ ອອກມາຍ້ອມເບິ່ງ ຫິວເຂົ້າ. ບໍ່ມີແນວກິນ. ຮະ? ໃນເຂົ້າປາກ ບໍ່ມີແນວກິນ. ບໍ່ມີແນວກິນ. ໂດຍ. ເຮັດແນວໃດບັດນີ້ ເຮົາກະ ຈັກໜ້ອຍຊິແບ່ງປາ ໂຕໜຶ່ງ ບອກຕັດເອົາແຕ່ຫາງໃຫ້ເພິ່ນ ບອກເອົາແຕ່ຫົວ ເອົາບໍ່ ຫຼືວ່າເອົາແຕ່ກາງ? ເອົາກໍໄດ້. ບໍ່ແບ່ງກໍໄດ້. ນ້ອງຊິມຈັກຊິແບ່ງເຮັດຫຍັງ. ເຮົານີ້ເຄີຍໄປບ້ານນ້ອງ ແຕ່ວ່າເຮົາໄປບໍ່ຮອດມື້ນັ້ນ ໄປບໍ່ຕູນ ບໍ່ຈັນ ໄປຮອດນາຕູ ນາຕູ ແລ້ວກໍຖາມວ່າ ເຂົາວ່ານີ້ມັນ ເຮົາຖາມວ່າອອກສາລະວັນຫຍັງ ເຂົາວ່າບໍ່ໄດ້ ເສັ້ນທາງມັນຍາກສຳລັບລົດເຮົາ. ໂດຍ. ມັນມີຫີນຫຼາຍ ເຈົ້າຮູ້ຢູ່ຕິ ເຮົາໄປບໍ່ໄດ້. ແນວລົດມັນຕ່ຳ. ລົດມັນຕ່ຳເດ້. ໄປໃສມື້ນີ້? ບໍ່ໄດ້ໄປໃສ. ພັກຜ່ອນບໍ່? ຝົນຕົກ. ອ້າຍຄົນຫຼໍ່ໄປໃສ? ອ້າຍຄົນຫຼໍ່ເຈົ້າ. ດຽວນີ້ບໍ່? ແມ່ນ. ບໍ່ຮູ້ ລາວໄປສູບກອກຢູ່ເຮືອນແມ່ລາວ. ບໍ່ແມ່ນ ພຸ້ນ ຂ້ອຍເຫັນລາວອາບນ້ຳຢູ່ພຸ້ນ. ໃສ? ອໍ ລາວໄປຫາໜໍ່ໄມ້ ຫາກລາວບໍ່ໄດ້. ໄປຫາໜໍ່ໄມ້. ໂດຍ. ດຸເນາະເພື່ອເຈົ້າເນາະ. ໄດ້ແຕ່ຍອດດຽວ ຈີ່ກິນແລ້ວຢາ. ຈີ່ກິນລະ? ໂດຍ. ໃຜຈີ່ກິນ? ນ້ອງເອງ. ເຈົ້າຫັ້ນ? ໂດຍ. ລູກເດ້? ໃຫ້ເພິ່ນລະກິນ. ເພິ່ນເດ້ ນ້ອງຊິມເດ້ ແນວໃດເຮືອນ ບໍ່ເປັນຫຍັງບໍ່? ໂດຍ. ຝົນຕົກແຮງ ບໍ່ຜ່າບໍ່? ມີແຕ່ບ່ອນນີ້ແຫຼະ. ບ່ອນນີ້ນີ້ບໍ່ຕິບໍ່? ໂດຍ. ແນ່ນອນ. ວ່າ ແຈ້ງ. ກອກຢ່າບັງ. ສະບາຍດີຕິຊ່ວງນີ້? ໂດຍ ສະບາຍດີ. ເຈັບ ບໍ່ສະບາຍ ຢາກຈາມ ຂາກໍເຈັບ ຫຍັງກໍເຈັບໄປເບິດພີ່ນ້ອງ. ບໍ່ໄດ້ເບິ່ງໜ້າໃສ່ກັນແລ້ວ ບໍ່ຈັກຊິເວົ້າ ຈັກຊິຖາມລະ. ມີບໍ່ສວນກາເຟ? ບໍ່. ບໍ່ມີສວນກາເຟບໍ່? ບໍ່ມີ. ເອົາເດ້ ນາງເດີມມີເດ້ ສອງບ່ອນແຫຼະ ເຈົ້າຕ້ອງເຮັດເດ້. ດິນບໍ່ມີບໍ່? ບໍ່. ໜ້ອຍໜຶ່ງກໍບໍ່ມີ? ບໍ່ມີ. ເອົາລະ ບາດນີ້ປູ່ຍ່າເຈົ້າເດ້ ເປັນຈັ່ງໃດ? ເຂົາເຈົ້າບໍ່ມີ ມີແຕ່ດຽວຂອງປູ່ຍ່າ. ເຂົາບໍ່ແບ່ງໃຫ້ບໍ່? ລາວແບ່ງ ກໍໄປຄຸຍ ລາວແບ່ງໃຫ້. ໂດຍ. ແຕ່ວ່າມັນໜ້ອຍດຽວ. ໂດຍ. ໜ້ອຍດຽວເຮັດບໍ່ໄດ້ບໍ່? ຂ້ອຍມີວິທີເຮັດໃຫ້ດິນໜ້ອຍດຽວເຮັດສ້າງເງິນເປັນລ້ານ. ເອົາບໍ່? ຊິບອກ ຊິດຸບໍ່? ດິນໜ້ອຍດຽວ ເທົ່າໃດຄູນເທົ່າໃດດິນເຈົ້າ? ບໍ່ຮູ້. ໃຫຍ່ປານໃດ? ເອົາ ປະມານໃດ? ເອົາ ຈະລອງປະມານວ່າ ສ່ຳບໍ່ ສ່ຳເຮືອນເຈົ້ານີ້? ໄດ້ກວ່ານີ້ແຫຼະ. ເທົ່າໃດເດີມ ຈະລອງປະມານເນາະ ເທົ່າໃດດິນເພິ່ນ? ປະມານບໍ່ເປັນ ເວົ້າບໍ່ຮູ້. ບໍ່ເຫັນບໍ່? ນ້ອງເດີມບໍ່ໄດ້ເຫັນ. ບໍ່ເຫັນ. ໃກ້ຫ້ວຍບໍ່? ໃກ້ຢູ່ພູ້ນ ຢູ່ພູ້. ຢູ່ພູ້. ຢູ່ພູ້ປູກຫຍັງແດ່ເນາະ? ຢູ່ພູ້ ລາວມີລາຍໄດ້ ປູກແບບສາມ ສີ່ ຫ້າຊະນິດພ້ອມກັນໄດ້ນະ. ມີວິທີນະ ແຕ່ວ່າໃກ້ຫ້ວຍນີ້ຊິບອກໃຫ້ປູກຜັກ. ມີແຕ່ອັນນັ້ນ ປູກແບບອັນນັ້ນບ້ານເຮົາ. ກາເຟມິກ. ບໍ່ ກາເຟກາງຕົວນັ້ນ ເຈົ້າເຫັນລະ ກາເຟກາງເອື້ອຍ. ດິນນັ້ນບໍ່ໄດ້ປູກກາເຟກາງບໍ່? ແບບກາເຟກາງ ແບບກາເຟກາງບ້ານເຮົາ ແບບທ່ອນເຮົາບໍ່ກິນນ້ຳ. ອັນນັ້ນແຖວໃດດິນເຈົ້າ? ໃກ້ເສັ້ນທາງບໍ່? ບໍ່ ຢູ່ເທິງພູ. ຈັກຊິວ່າຈັ່ງໃດລະກັບເຈົ້າ ນ້ອງຊິມລະ ຢູ່ເທິງພູ ມັນບໍ່ຮູ້ວ່າຊິປູກຫຍັງ. ມີແຕ່ປູກເຂົ້າ ແຕ່ ປູກເຂົ້າຄືເກົ່າຫັ້ນແຫຼະ. ຄິດວ່າໃກ້ໆເຂດນີ້ນະ ຖ້າມີແບບໃກ້ໆເຂດໃກ້ບ້ານຫຍັງປ່ຽນໂລດ. ບໍ່ ບໍ່ມີຢູ່. ຄິດວ່າໃກ້ເສັ້ນທາງນີ້ກໍຍິ່ງດີ. ມີແຕ່ປູກເຂົ້າຢ່າງດຽວ. ເອົາຈັ່ງຊີ້ນະນ້ອງຊິມເອີຍ ເຈົ້າໄປຮັບຈ້າງເລີຍຊ່ວງນີ້ ເງິນທີ່ໄດ້ມາກໍເກັບໄວ້ ເກັບໄວ້ ເຈົ້າເປີດຮ້ານນ້ອຍໆນະ ພໍໄດ້ມີລາຍໄດ້ເສີມ. ຕົວຢ່າງວ່າເຈົ້າມີ 100,000 ສອງຮ້ານລະ ຢ້ານອັນນັ້ນ. ມັນບໍ່ກ່ຽວນະ ສອງຮ້ານ 10 ຮ້ານກໍໄດ້ນະ ມັນຂຶ້ນກັບເຈົ້າບໍລິການເຂົາໄດ້ຫຼາຍໜ້ອຍສ່ຳໃດ. ຂາຍເຄື່ອງພໍໄດ້ມີແບບອັນນີ້ນະ ພໍຄັນໄດ້ຂາຍເຄື່ອງນີ້ ສ່ຳເຂົ້າກິນພໍມີຢູ່ ແຕ່ວ່າບໍ່ໄດ້ລວຍດອກ. ລອງເຮັດນີ້ ຜັກກະຈາດ ຜັກກະຕີມາແອມນີ້ ຂາຍເຂົ້າຕົ້ມເຂົ້າຂະໜົມໃຫ້ເດັກນ້ອຍ ເຮັດຄະແລັມຂາຍໃຫ້ເດັກນ້ອຍນີ້ ເຂົ້າງາມນີ້ ບໍ່ເຄີຍເຮັດ. ມັນກໍຕ້ອງຮຽນ ມັນແຕ່ວ່າອີ່ຫຼີເດ້ ເພື່ອເອົາຕົວລອດ ເຮັດແນວໃດ ບໍ່ເພື່ອຕົວເອງກໍພີ້ແຫຼະ ນີ້ ເພື່ອໝໍນີ້ນີ້ ລອງເບິ່ງ ຄືອ້າຍເວົ້າ ຂາຍເຄື່ອງມັນໄດ້ ແຕ່ວ່າບໍ່ໄດ້ຫຼາຍເດ້ ຄືນ້ອງເດີມບໍ່ໄດ້ ນ້ອງເດີມຄັນໄດ້ ໄດ້ກາເຟນີ້ໄດ້ບາດດຽວ ແຕ່ເຄື່ອງເຮົາໄດ້ຄູ່ມື້ ເຮົາໄດ້ 10 20 ພັນກໍໄດ້ແຫຼະ. ລອງເບິ່ງ ໄປທຳງານເລີຍ ສູ້ເລີຍ ແບບຈັກ 4-5 ເດືອນໄປ ກໍມີແບບ ມີລະເງິນເປັນ ເອົາ ລ້ານໜຶ່ງ ກໍຂາຍເຄື່ອງໄດ້ລະ ລ້ານໜຶ່ງ ເລາະຍ່າງໄປຂາຍຕອນແລງ ຮັບເຄື່ອງຄົນອື່ນແລ້ວກໍມາຂາຍ ຈະຮັບເຄື່ອງແລ້ວມາຂາຍນີ້ ເລາະຂາຍແຖວເຮືອນເຂົາ ພໍໄດ້ມີກຳໄລ. ຈາກ ຈະເຫັນບໍ່ ຢູ່ໃນບ້ານເຮົາເຈ້ປານນີ້ເປັນເຈ້ ແຕ່ກ່ອນນີ້ຍ່າງຂາຍ ຍ່າງຂາຍໄດ້ເງິນກ້ອນນັ້ນແລ້ວມາຕໍ່ຍອດ ທຳອິດລາວຍ່າງນະ ບໍ່ມີເລີຍ ແບບຫຼັກແຫຼ່ງບໍ່ມີ. ຕອນນີ້ຈະເຫັນບໍ່ ເຮືອນຊານລາວ? ດຽວນີ້ເປັນເຈ້. ລາວຂາຍ ເລາະຂາຍແບບນີ້ແຫຼະ. ຄົນຂີ້ຄ້ານ ມັນຕ້ອງມີຄົນຂີ້ຄ້ານ ແຕ່ວ່າເຂົາມີເງິນເດ້. ໂອ້ ຂີ້ຄ້ານເດ້ ຝົນຕົກ ຂີ້ຄ້ານໄປຊື້ແນວກິນແນວຢາກ ກໍຊື້ນຳເຈົ້າ. ລອງເບິ່ງ. ໂດຍ. ບໍ່ລອງ ບໍ່ແມ່ນໂດຍຊື່ໆເດ້. ເຮັດເບິ່ງ. ອ້າຍເຊື່ອວ່າເຮົາເຮັດໄດ້ນະ ຖ້າເຮົາຕັ້ງໃຈ. ນີ້ຄັນຄືອ້າຍນີ້ ຕົວຢ່າງ ຢູທູບບໍ່ໄດ້ເລີຍ ຊິເຮັດແບບນັ້ນ ຍ່າງຂາຍເຄື່ອງ ແລ້ວກະສຶກສາເບິ່ງວ່າເຂົາໃນບ້ານນີ້ ເຂົາຕ້ອງການຫຍັງຫຼາຍທີ່ສຸດ. ເຈົ້າກໍຕ້ອງ ເວລາໄປນັ່ງຫຼິ້ນກັບເຂົາ ເຫັນໝູ່ໂຊກັນຫຍັງ ກໍຮູ້ວ່າໝູ່ຕ້ອງການຫຍັງ. ຜົວຈະໄດ້ ຕົວຢ່າງວ່າໝູ່ຊື້ ຍາມໝູ່ຊື້ແຄມ ເຈົ້າກໍໄປຊື້. ເຈົ້າໄປຊື້ ຕົວຢ່າງວ່າໄປຊື້ ຕົວຢ່າງໝູ່ຊື້ນີ້ 5000 ເຈົ້າຊິຊື້ 5500 ແລ້ວກໍໄປຂາຍຕໍ່ໃຫ້ອັນນັ້ນ ກຳໄລ 100 ກໍເອົາແລ້ວ. ມັນກໍເປັນຂຶ້ນ ເປັນທຳອິດມັນບໍ່ເປັນເດ້. ເຮົາບໍ່ຕ້ອງເອົາກຳໄລກໍໄດ້ ເປັນໆ ແລ້ວກໍແຕ່ລະປີມີຫຍັງແດ່ກໍຊື້ຂາຍເບິດ. ເຈົ້າ ເຈົ້າກໍເປັນເຈ້ອີກບາດນີ້ ເຊື່ອເຮົານີ້ນະ. ໂດຍ. ເຈ້ຊິມ. ນີ້ນ້ອງເດີມກໍມານົບກາບແລ້ວ ເຈ້ເອີຍ ຢືມເງິນ ອີ່ຫຼີເດ້. ແຕ່ເຮັດຍາກ ເວົ້າໄດ້ ແຕ່ເຮັດຍາກພີ່ນ້ອງ. ໂດຍ. ແຕ່ຖ້າບໍ່ສູ້ອີ່ຫຼີມັນບໍ່ໄດ້ເດ້. ບາງມື້ກໍບໍ່ມີຄົນຊື້ຊ້ຳ ຂາຍເຄື່ອງນີ້ກໍໄດ້. ແຕ່ຈັ່ງຊັ້ນແຫຼະ. ໂດຍ. ບໍ່ມີແນວກິນແນວຢາກ ໄປຊື້ກິນເອງ. ມີແລ້ວບໍ່ເງິນຄຳ? ບໍ່ ເງິນໝົດຊື້ເຂົ້າ ຊື້ຢາ ຄ່າໄຟ ຄ່ານ້ຳ. ນີ້ ນ້ອງເດີມຈົກໃຫ້ແດ່. ເບິ່ງເງິນກໍຈັກມີຈັກບໍ່ ໃນຖົງກໍໄດ້ ຊັອດຄືກັນ ບໍ່ເຈັບນີ້ກໍໄດ້. ໄປຊື້ແນວກິນໃຫ້ລູກໃຫ້ຫຼານເດີ. ໂດຍ ຂອບໃຈຫຼາຍເດີ ບໍ່ເຈັບ. ໂດຍ ເຮັດແນວໃດ? ຄັນນ້ອງເດີມບໍ່ພາມາກໍບໍ່ໄດ້ໃຫ້ຊ້ຳ 50 ພັນ. ໂດຍ. ຂອບໃຈນ້ອງເດີມເດີທີ່ພາມາ. ເພາະວ່າເຮົາໄປຢ້ຽມນ້ອງເດີມ. ເປັນຈັ່ງຊັ້ນແຫຼະເດີ. ໂດຍ. ຈັ່ງໃດກໍສູ້ ເຮັດແນວໃດ? ເຮົາເລືອກເກີດບໍ່ໄດ້ ພໍ່ແມ່ກໍບໍ່ມີເດ້. ເຮົາຕັດສິນໃຈແລ້ວມາສ້າງຊີວິດນຳກັນກັບອ້າຍຄົນຫຼໍ່ເຈົ້າ. ອ້າຍຄົນຫຼໍ່ລາວກໍດຸຢູ່ ແຕ່ວ່າ ໂດຍ ຄືທຸກມື້ກໍເພິ່ນໄປຮັບຈ້າງໃສ່ປຸ໋ຍ. ໝົດເງິນໄປຮັບຈ້າງ ເສຍຄ່າໄຟຄ່ານ້ຳ. ອໍ ໄດ້ແລ້ວ ຊື້ເຂົ້າກິນ ຊື້ເກືອແປ້ງນົວ. ໂດຍ ໂດຍ ຊັ້ນແຫຼະ ພໍໃຫ້ມີລູກກິນກໍພໍລະ. ທາງເຮົາ ຂະໜາດເຮົາບໍ່ສະບາຍນີ້ ເປັນຫວັດເຮົາກໍຍັງໄປ. ໂດຍ. ເຈັບຂາເຮົາຍັງໄປ ຄິດເອົາ. ນອນຢູ່ເຮືອນ ຖ່າຍຄລິບຢູ່ເຮືອນ ແລ້ວກໍແລ້ວ. ໄປຢາມບໍ່ຕູນ ໄປຢາມນ້ອງບອງ ກໍແລ້ວ. ແຕ່ວ່ານີ້ເຮັດແນວໃດ? ມັນກໍຍັງເປັນໜີ້ຢູ່ຫັ້ນນະ. ແຕ່ຈັ່ງຊັ້ນເດີ. ໂດຍ. ສູ້ໆ ສູ້ໆ. ບໍ່ແມ່ນແບບນັ້ນນະ ນີ້ຍົກໂປ້ ແບບນີ້ ບໍ່ແມ່ນ. ສູ້ໆ. ບໍ່ ອັນນັ້ນຍົກໂປ້ ອັນນັ້ນ ເນາະ. ແບບນັ້ນແຫຼະເດີ. ໂດຍ. ໄປເດີ ກັບເອົາ. ໂດຍ ກັບກ່ອນເດີ. ແລ້ວຈັ່ງຊັ້ນເດີ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ. ໄປ ພີ່ນ້ອງເອີຍ ເດີນທາງກັບແລ້ວບັດນີ້ ພີ່ນ້ອງເອີຍ. ໄປຫານ້ອງຊິມໜ້ອຍໜຶ່ງ ວ່າກໍດົນເຕີບແລ້ວ ປະມານ 10 ນາທີ ພີ່ນ້ອງ. ທາງນັ້ນກໍນັ່ງຖ້າແລ້ວ ພີ່ນ້ອງເອີຍ ພຸ້ນ ສອງໜຸ່ມ. ແຕ່ຈັ່ງຊັ້ນເດີ ນ້ອງເດີມເດີ. ໂດຍ. ຫາກຊິເດີນທາງກັບແລ້ວບັດນີ້. ໂດຍ ເດີນທາງປອດໄພເດີ. ໂດຍ ອ້າຍເຈັບ ບໍ່ໄດ້ກິນເຂົ້ານຳ ທີມງານນຳ ເຂົ້ານ້ອຍ. ຂອບໃຈຫຼາຍໆທີ່ມາຢ້ຽມມາຢາມນ້ອງເດີມ. ຂໍໃຫ້ເດີນທາງປອດໄພເດີ ຢູ່ດີມີແຮງ. ສາທຸ ສາທຸ. ວ່າຊິກິນເຂົ້ານຳຢູ່ ໄປເປີດເບິ່ງ ເອົ້າ ໄປ ເປັນຈັ່ງຊັ້ນເດີ. ໂດຍ ໂດຍ. ໄປ. ອູ້ ເຮີ້ຍ let's go let's go ບໍ່. ໄປ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເດີພີ່ນ້ອງເດີ ເຈີກັນມື້ອື່ນ. ສຳລັບມື້ນີ້ ສະບາຍດີເດີ ໄປ ບາຍບາຍ.